ຕືອນໄພພາຍຸເຂດຮ້ອນບັດໂມ ໃນລະຫວ່າງວັນທີ 3 ຫາວັນທີ 7 ຕຸລາ 2025. ໃນເວລາ 7 ໂມງຂອງວັນທີ 3 ຕຸລາ 2025 ພາຍຸໝູນເຂດຮ້ອນບັດໂມຫົວທີ 21 ປະຈຳປີ 2025 ເປັນຫົວທີ 5 ທີ່ມີຜົນກະທົບທາງກົງ ແລະ ທາງອ້ອມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຈຸດສູນກາງຢູ່ເສັ້ນຂະໜານທີ 16.1 ອົງສາເໜືອ ແລະ ເສັ້ນແຫວ່ງທີ 112.9 ອົງສາຕາເວັນອອກ, ກຳລັງເຄື່ອນທີ່ໄປຕາມທິດຕາເວັນຕົກ, ຕາເວັນຕົກສຽງເໜືອ ດ້ວຍຄວາມໄວ 20 ກິໂລແມັດຕໍ່ຊົ່ວໂມງ, ຈະເຄື່ອນທີ່ຜ່ານເກາະລູຊອນຂອງປະເທດຟີລິບປິນ ແລະ ຈະເຄື່ອນທີ່ເຂົ້າສູ່ທະເລຈີນໃຕ້ຕອນເໜືອ ໃນລະຫວ່າງວັນທີ 3 ຫາວັນທີ 4 ຕຸລາ 2025. ຈາກນັ້ນ, ຄາດວ່າຈະເຄື່ອນຂຶ້ນແຄມຝັ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນລະຫວ່າງວັນທີ 5 ຫາວັນທີ 6 ຕຸລາ 2025 ແລະ ອ່ອນກຳລັງລົງກາຍເປັນພາຍຸດີເປຣສຊັນ. ຫຼັງຈາກນັ້ນ, ພາຍຸຫົວນີ້ຈະອ່ອນກຳລັງລົງກາຍເປັນຄວາມກົດອາກາດຕ່ຳທີ່ມີກຳລັງແຮງປົກຄຸມຢູ່ພາກເໜືອຂອງປະເທດລາວ. ພ້ອມດຽວກັນນັ້ນ, ກໍຈະມີລົມມໍລະສຸມຕາເວັນຕົກສຽງໃຕ້ ຈະມີກຳລັງແຮງເພີ່ມຂຶ້ນປົກຄຸມຢູ່ທົ່ວທຸກພາກຂອງປະເທດລາວ ແລະ ຈະເຮັດໃຫ້ເກີດມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ໃນລະຫວ່າງວັນທີ 3 ຫາວັນທີ 7 ຕຸລາ 2025. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ລວມທັງນະຄອນຫຼວງວຽງຈັນ, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ອາດຈະເຮັດໃຫ້ເກີດມີດິນເຈື່ອນ, ນ້ຳປ່າໄຫຼຊຸແຮງ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.